ສະຫວັດດີຄັບ ສະບາຍດີນະຄັບ. ມື້ນີ້ຈະມາປັບແຕ່ງສຽງກີຕານະທຸກຄົນນະ ເປັນການແກ້ ເປັນການຈູນ ຫຼັງຈາກທີ່ປະກອບແລ້ວເພີ່ມເຕີມນະທຸກຄົນ. ໃນກໍລະນີທີ່ສຽງມັນຍັງບໍ່ໄດ້ໃຈເນາະ ສຽງມັນອາດຈະຍັງຕ້ອງການເບສຫຼາຍຂຶ້ນເນາະ. ເຮົາກໍເລີຍມາຈັດຕຽມອຸປະກອນ ແລ້ວກໍຈະທຳການແກ້ໄຂເພີ່ມເຕີມເນາະ. ກໍຈະມີອັນນີ້ ນີ້ຈະເປັນກະດາດຊາຍ ແລ້ວກໍມີແມ່ເຫຼັກສອງອັນ ສອງຊິ້ນ. ໂອເຄ ດຽວມາເບິ່ງວິທີການກັນເລີຍເດີທຸກຄົນ. ອັນນີ້ກໍຈະເປັນກີຕາທີ່ເຮົາຈະມາທຳການແກ້ໄຂເພີ່ມເຕີມເນາະ ກໍຈະເປັນກີຕາໄມ້ພະຍຸງຕົວນີ້ນະ ໄມ້ໜ້າຈະເປັນຊິກາສະປູດ. ອັນນີ້ເປັນການທົດສອບກ່ອນທີ່ຈະພົ່ນສີນະ ເປັນການເທສເລື່ອງສຽງ ເລື່ອງລະບົບທຸກຢ່າງເນາະ ກ່ອນທີ່ເຮົາຈະມາຖອດອອກ ແລະ ມາພົ່ນສີ. ຕອນນີ້ເຮົາກໍຈະມາ ເຮົາຈະທຳການຂັດຂ້າງໃນເດີທຸກຄົນ ຂ້າງໃນອອກເນາະ ໂດຍການໃສ່ແມ່ເຫຼັກ. ຈິງໆແລ້ວມັນຕ້ອງແຮງກວ່ານີ້ນະ ມັນແຂງແຮງກວ່ານີ້ນະ ແມ່ເຫຼັກມັນບໍ່ຄ່ອຍດຶງດູດປານໃດ. ອັນນີ້ເຮົາຈະທຳການຂັດ ຈະບໍ່ໄດ້ເຫັນຂ້າງໃນນະທຸກຄົນນະ ເພາະວ່າເຮົາຈະເອົາມືລ່ວງເຂົ້າໄປຂັດບໍ່ໄດ້ ກໍເລີຍຕ້ອງໃຊ້ວິທີນີ້. ແຕ່ວ່າອັນນີ້ກໍຕ້ອງໃຊ້ມືປະຄອງໄວ້ເລັກນ້ອຍນະ ເພາະວ່າຖ້າເຮົາບໍ່ປະຄອງໄວ້ ມັນກໍຈະຫຼຸດອອກ ມັນຈະບໍ່ໄດ້ແລ່ນໄປຕາມທີ່ເຮົາຕ້ອງການແບບນີ້. ຕອນນີ້ຂ້ອຍກຳລັງຂັດເບສຊິງນະທຸກຄົນນະ ຄືຕ້ອງການໃຫ້ມັນບາງລົງອີກເລັກນ້ອຍ ແຕ່ວ່າເຮົາປະກອບໄປແລ້ວມັນແກ້ໄຂບໍ່ໄດ້ ເຮົາກໍເລີຍຕ້ອງໃຊ້ວິທີນີ້ ແລ້ວກໍຕໍ່ມາເຮົາກໍຈະມາທຳການຂັດໄມ້ໜ້າລົງໄປອີກເລັກນ້ອຍເດີ. ໃນກໍລະນີທີ່ມັນໜາເກີນໄປ ເຮົາກໍຈະບໍ່ສາມາດໃຊ້ວິທີນີ້ໄດ້ ເພາະວ່າແມ່ເຫຼັກມັນອາດຈະບໍ່ດຶງດູດກັນເລີຍ ກໍຈະເຮັດໃຫ້ລຳບາກໃນການຂັດ. ຈິງໆແລ້ວເຮົາຕ້ອງຂວ້ຳລົງແບບນີ້ເນາະ ເພາະວ່າມັນຈະຢູ່ແບບນີ້ ມັນຈະຢູ່ຕິດ ແລ້ວກໍດຶງໄປດຶງມາແບບນີ້ ແລ້ວມັນກໍຈະເຮັດໃຫ້ມັນຫຼຸດ ແລ້ວກໍມັນກໍລ່ວງລົງໄປ. ເຮົາຕ້ອງເອົາຕົວນີ້ນະ ຂຶ້ນມາແບບນີ້ເດີທຸກຄົນເດີ ນີ້ ແລ້ວກະຄວບຄຸມຢູ່ຂ້າງລ່າງ ສ່ວນຕົວນີ້ຢູ່ຂ້າງບົນນີ້ ແບບນີ້ ມັນກໍຈະບໍ່ຕົກ ບໍ່ຫຼົ່ນລົງໄປ ປະມານນີ້ນະ. ສຳລັບວິທີການເຮັດກະ ມາ ດຽວຈະຂັດ ເຮົາຈະເຮັດປະມານນີ້. ຕ່ອາດຈະບໍ່ໄດ້ເຫັນພາບເດີ ເພາະວ່າມັນຄ່ອນຂ້າງຈະຍາກໃນການຖ່າຍ. ຢ້ຳວ່າຕ້ອງເປັນແມ່ເຫຼັກທີ່ມີແຮງດຶງດູດສູງເດີທຸກຄົນເດີ ຈຶ່ງຈະສາມາດເຮັດໄດ້. ໂອເຄ ກໍປະມານນີ້ເນາະ ສຳລັບວິທີການນະ ແຕ່ມັນຈະຕ້ອງໃຊ້ເວລາເນາະ. ອັນນີ້ເປັນການສາທິດໃຫ້ເບິ່ງ ເຮັດໃຫ້ເບິ່ງຊື່ໆ ຖ້າເຮັດແທ້ມັນຈະໃຊ້ເວລາຫຼາຍ. ໂອເຄ ຄລິບນີ້ກະບໍ່ມີຫຍັງຫຼາຍ ກະປະມານນີ້ເນາະ ສຳລັບຄລິບມື້ນີ້ທີ່ມາແນະນຳກັນເນາະ ເພື່ອເປັນແນວທາງ.